ຊົມເຊີຍວັນຍຶດອຳນາດທົ່ວປະເທດຄົບຮອບ 81 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ໃນທຸກໆວັນຈັນ ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງ, ປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ນອກຈາກການພັດທະນາບັນດາວຽກງານພະລາທິການ ແລະ ບັນດາກົມກອງອ້ອມຂ້າງແລ້ວ, ການສ້າງເສດຖະກິດຄອບຄົວກໍເປັນອີກທາງເລືອກໜຶ່ງທີ່ສາມາດສ້າງລາຍຮັບເຂົ້າສູ່ຄອບຄົວໄດ້. ສຳລັບໄລຍະນີ້ຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ການບໍລິການເຮືອນພັກເປັນອີກທາງເລືອກໜຶ່ງ ສາມາດນຳພາຄອບຄົວສ້າງລາຍຮັບດີຂຶ້ນ, ພັນໂທ ບຸນທັນ ພອນທິບສະຫວັນ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ໃນປັດຈຸບັນ, ການສ້າງລາຍຮັບເພີ່ມເຂົ້າສູ່ຄອບຄົວເປັນສິ່ງສຳຄັນ ເພື່ອຍົກລະດັບຄຸນນະພາບຊີວິດ ແລະ ສ້າງເງື່ອນໄຂໃຫ້ແຕ່ລະຄອບຄົວຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ກ່ອນທີ່ເຮົາຈະສ້າງຄວາມໝັ້ນຄົງທາງດ້ານການເງິນໄດ້, ກໍຕ້ອງອີງໃສ່ທ່າແຮງ, ຄວາມດຸໝັ່ນ, ຄວາມສາມາດຂອງແຕ່ລະຄອບຄົວ. ດັ່ງນັ້ນ, ການບໍລິການເຮືອນພັກເປັນໜຶ່ງໃນທຸລະກິດທີ່ສາມາດສ້າງລາຍຮັບໄດ້ດີ ແລະ ຍາວນານ. ການເປີດບໍລິການເຮືອນພັກ ເປັນການນຳເອົາຊັບສິນທີ່ມີຢູ່ ເຊັ່ນ ເຮືອນ, ຕຶກອາຄານ ຫຼື ຫ້ອງວ່າງຕ່າງໆ ມາປັບປຸງໃຫ້ເປັນບ່ອນພັກພາອາໄສທີ່ສະອາດ, ປອດໄພ ແລະ ສະດວກສະບາຍ ເພື່ອຮອງຮັບນັກທ່ອງທ່ຽວ, ນັກທຸລະກິດ ຫຼື ຜູ້ທີ່ເດີນທາງຜ່ານໄປມາ. ການບໍລິຫານເຮືອນພັກທີ່ດີ ຄວນວາງແຜນການເງິນຢ່າງຮອບຄອບ, ຮັກສາຄວາມສະອາດ, ຄວາມປອດໄພ, ປັບປຸງສິ່ງອຳນວຍຄວາມສະດວກ ແລະ ປະຊາສຳພັນໂຄສະນາຜ່ານສື່ອອນລາຍ ເພື່ອເຮັດໃຫ້ລູກຄ້າໄດ້ຮູ້ຈັກຫຼາຍຂຶ້ນ ແລະ ຍັງເປັນອີກໜຶ່ງທຸລະກິດທີ່ສາມາດສ້າງລາຍຮັບໃຫ້ຄອບຄົວໄດ້ຢ່າງຕໍ່ເນື່ອງ. ຫາກມີການບໍລິຫານທີ່ດີ ແລະ ໃສ່ໃຈການບໍລິການ, ບໍ່ພຽງແຕ່ຊ່ວຍສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ, ແຕ່ຍັງຊ່ວຍສ້າງວຽກເຮັດງານທຳໃຫ້ຄົນໃນຊຸມຊົນ ແລະ ສົ່ງເສີມການພັດທະນາການທ່ອງທ່ຽວຂອງທ້ອງຖິ່ນໄປພ້ອມກັນ. ຄືດັ່ງຄອບຄົວສະຫາຍ ພັນໂທ ບຸນທັນ ພອນທິບສະຫວັນ ເປີດບໍລິການເຮືອນພັກ ສາມາດສ້າງລາຍຮັບໄດ້ເຖິງ 300 ກວ່າລ້ານກີບຕໍ່ປີ. ສະຫາຍ ພັນໂທ ບຸນທັນ ພອນທິບສະຫວັນ ຄະນະພັກ, ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຕາໂອ້ຍ ແຂວງສາລະວັນ ໄດ້ສ້າງຄອບຄົວໃນປີ 1998 ກັບນາງ ຄຳມະນີ ວົງປັນຍາ ອາຊີບພະນັກງານ, ມີລູກຮ່ວມກັນສອງຄົນ, ຍິງໜຶ່ງຄົນ, ປັດຈຸບັນຢູ່ບ້ານເທດສະບານ ເມືອງຕາໂອ້ຍ ແຂວງສາລະວັນ. ພາຍຫຼັງແຕ່ງງານໃໝ່, ເຫັນວ່າສະພາບເສດຖະກິດພາຍໃນຄອບຄົວແມ່ນພົບຄວາມຫຍຸ້ງຍາກສັບສົນຫຼາຍຢ່າງ, ລາຍຈ່າຍພາຍໃນຄອບຄົວກໍເພີ່ມຂຶ້ນ ແລະ ຍັງບໍ່ທັນມີອາຊີບເສີມຫຍັງຮອງຮັບ ເພື່ອໃຫ້ຄອບຄົວມີຊີວິດທີ່ດີຂຶ້ນ. ດັ່ງນັ້ນ, ສະຫາຍຈຶ່ງໄດ້ປຶກສານຳຄອບຄົວເພື່ອຊອກຫາທາງອອກ, ຊອກຫາແຫຼ່ງລາຍຮັບເພີ່ມເຂົ້າສູ່ຄອບຄົວ. ມາຮອດປີ 2001 ສະຫາຍໄດ້ນຳພາຄອບຄົວສ້າງເສດຖະກິດເພີ່ມ. ເບື້ອງຕົ້ນແມ່ນໄດ້ເປີດຮ້ານຂາຍເຄື່ອງຍ່ອຍ, ຕົ້ມເຫຼົ້າຂາຍ, ຂາຍນ້ຳມັນ ແລະ ລ້ຽງໝູ. ທຶນເບື້ອງຕົ້ນທີ່ນຳມາລົງທຶນແມ່ນ 30 ລ້ານກີບ. ທຶນແມ່ນໄດ້ຈາກການທ້ອນໂຮມເງິນເດືອນຂອງສະຫາຍ ແລະ ຄອບຄົວ. ອີກສ່ວນໜຶ່ງແມ່ນໄດ້ຈາກການທ້ອນໂຮມຈາກການຂາຍເຄື່ອງ. ມາຮອດປີ 2007 ສະຫາຍ ຈຶ່ງມີແນວຄິດປ່ຽນແປງໃໝ່, ໄດ້ປຸກເຮືອນຂຶ້ນມາໜຶ່ງຫຼັງ. ພາຍຫຼັງທີ່ປຸກເຮືອນສຳເລັດແລ້ວ, ກໍໄດ້ເປີດບໍລິການເຮືອນພັກຂຶ້ນ ແລະ ໄດ້ມີບໍລິສັດຂົວທາງເຂົ້າມາກໍ່ສ້າງເສັ້ນທາງແຕ່ສາລະວັນຮອດດ່ານສາກົນລາໄລ, ຈຶ່ງເຮັດໃຫ້ບໍລິສັດເຂົ້າມາເຊົ່າ, ໂດຍເຊົ່າເປັນເດືອນ ແລະ ເປັນປີ. ສ່ວນກິດຈະການຂາຍເຄື່ອງຍ່ອຍແມ່ນໄດ້ຢຸດເຊົາ, ເນື່ອງຈາກວ່າແຮງງານມີໜ້ອຍ, ບໍ່ມີຜູ້ບໍລິຫານກິດຈະການ. ສະຫາຍເລີຍຕັດສິນໃຈຫັນມາເຮັດທຸລະກິດເຮືອນພັກເປັນຫຼັກ. ແລະ ມາຮອດປັດຈຸບັນນີ້, ກິດຈະການເຮືອນພັກແມ່ນມີການເຕີບໃຫຍ່ຂະຫຍາຍຕົວຂຶ້ນເປັນກ້າວໆ, ມີລາຍຮັບເຂົ້າສູ່ຄອບຄົວດີຂຶ້ນ. ພາຍຫຼັງທີ່ເຮັດກິດຈະການເຮືອນພັກມານີ້, ເຫັນວ່າການຕອບຮັບຈາກລູກຄ້າແມ່ນດີພໍສົມຄວນ, ມີລູກຄ້າເຂົ້າມາໃຊ້ບໍລິການຫຼາຍຂຶ້ນ, ຈຶ່ງເຮັດໃຫ້ສະຫາຍໄດ້ຂະຫຍາຍຫ້ອງພັກຕື່ມອີກເກົ້າຫ້ອງ ເພື່ອຮອງຮັບລູກຄ້າ. ປັດຈຸບັນຫ້ອງພັກຍັງບໍ່ທັນກໍ່ສ້າງສຳເລັດເທື່ອ. ສຳລັບຫ້ອງພັກແມ່ນມີທັງໝົດ 17 ຫ້ອງ, ມີຫ້ອງພັດລົມ 12 ຫ້ອງ ແລະ ຫ້ອງແອຫ້າຫ້ອງ. ສ່ວນລາຄາຫ້ອງພັດລົມແມ່ນ 130,000 ກີບຕໍ່ຄືນ ແລະ ຫ້ອງແອລາຄາ 230,000 ກີບຕໍ່ຄືນ. ລູກຄ້າທີ່ເຂົ້າມາໃຊ້ບໍລິການຫຼັກໆ ແມ່ນລູກຄ້າຕ່າງເມືອງທີ່ມາປະຊຸມ, ລູກຄ້າຂອງບັນດາບໍລິສັດ, ບັນດາໂຄງການຕ່າງໆ ແລະ ປະຊາຊົນພາຍໃນເມືອງ, ໂດຍສະເພາະໃນຊ່ວງເທດສະການງານບຸນຕ່າງໆ ແມ່ນຈະມີລູກຄ້າເຂົ້າມາໃຊ້ບໍລິການຫຼາຍພໍສົມຄວນ. ສຳລັບແຮງງານໃນການບໍລິຫານກິດຈະການເຮືອນພັກນີ້ ແມ່ນຄອບຄົວເປັນຜູ້ບໍລິຫານເອງ, ບໍ່ໄດ້ຈ້າງພະນັກງານ. ສ່ວນສະຫາຍແມ່ນໃຊ້ເວລາວ່າງໃນໂມງເລີກການ ແລະ ວັນເສົາວັນທິດມາຊ່ວຍຄອບຄົວ. ຜົນໄດ້ຮັບຈາກການສ້າງເສດຖະກິດຄອບຄົວດ້ວຍການບໍລິການເຮືອນພັກໄດ້ປະມານ 250 ຫາ 300 ລ້ານກີບຕໍ່ປີ, ສາມາດຊື້ລົດກະບະໄດ້ໜຶ່ງຄັນ, ຊື້ລົດຈັກໄດ້ສອງຄັນ, ຊື້ງົວມາລ້ຽງຈຳນວນໜຶ່ງ, ມີດິນເຈັດຕອນ, ມີທຶນເກັບສະສົມໝູນວຽນກິດຈະການ ແລະ ພາຍໃນຄອບຄົວຕື່ມອີກ. ພັນໂທ ບຸນທັນ ພອນທິບສະຫວັນ ຄະນະພັກ, ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຕາໂອ້ຍ ແຂວງສາລະວັນ ໄດ້ໃຫ້ຮູ້ວ່າ. ຂ້າພະເຈົ້າຊື່ທ້າວ ບຸນທັນ ພອນທິບສະຫວັນ, ບ້ານເກີດບ້ານຕັດເບຍ ເມືອງຄົງເຊໂດນ ແຂວງສາລະວັນ, ບ້ານຢູ່ປັດຈຸບັນບ້ານເທດສະບານເມືອງຕາໂອ້ຍ ແຂວງສາລະວັນ ແລະ ໄດ້ສ້າງຄອບຄົວກັບນາງ ຄຳມະນີ ວົງປັນຍາ ປີ 1998. ໃນການສ້າງຄອບຄົວໄດ້ທຳມາຫາກິນແບບປະສົມປະສານ ການຊື້ຂາຍນີ້ແຫຼະເປັນອາຊີບຫຼັກ. ໃນເມື່ອສ້າງຄອບຄົວທຳອິດກະ ຂ້າພະເຈົ້າກະບໍ່ມີຫຍັງ ສອງຄົນມືເປົ່າ. ພາຍຫຼັງນັ້ນມາກະຄິດວ່າເຮັດແນວໃດຊີວິດຂອງພວກເຮົາຊິດີຂຶ້ນ, ກະເລີຍມີແຜນຊື້ຂາຍເຄື່ອງຍ່ອຍ ແລ້ວກະລ້ຽງໝູຕົ້ມເຫຼົ້າເປັນອາຊີບ, ກະຂາຍນ້ຳມັນຈົນຮອດ 2007 ຂ້າພະເຈົ້າກະມີແນວຄິດອັນໃໝ່ ກະໄດ້ເລີຍປຸກເຮືອນຫຼັງໜຶ່ງ. ພາຍຫຼັງປຸກຂຶ້ນແລ້ວ ທາງບໍລິສັດພອນສັກເພິ່ນໄດ້ມາເຮັດທາງ ເພິ່ນກະເລີຍມາເຊົ່າ ເຊົ່າເປັນເດືອນເປັນປີ. ຄັນມັນເປັນຄືແນວນັ້ນ ກະເລີຍເຫັນວ່າມັນມີລາຍຮັບ ກະເລີຍປະກິດຈະການໂຕຕົ້ມເຫຼົ້າລ້ຽງໝູ ແລະກະຂາຍເຄື່ອງຍ່ອຍ ຂາຍນ້ຳມັນ ເຮົາກະເລີຍປິດອອກ. ສາເຫດກະຍ້ອນວ່າຈຳນວນຄົນບໍລິຫານເຮົາມັນບໍ່ມີ ກະເລີຍມາເອົາອາຊີບເຮັດບ້ານພັກເປັນຫຼັກ. ໃນການເລີ່ມເປີດບ້ານພັກມາຕັ້ງແຕ່ປີ 2007 ຈົນຮອດປັດຈຸບັນ ກະເຫັນວ່າໃນການສ້າງລາຍຮັບໃຫ້ແກ່ຄອບຄົວຂ້າພະເຈົ້າ ຈົນຮອດປັດຈຸບັນນີ້ກະເຫັນວ່າມີອັນດີຂຶ້ນເທື່ອລະກ້າວ. ຖືວ່າລາຍຮັບຈາກການໄດ້ມາຈາກບ້ານພັກນີ້ກະມີຫຼາຍອັນ. ອັນໜຶ່ງມາກະເຮົາກະສາມາດຊື້ລົດກະບະໄດ້ຄັນໜຶ່ງ ແລະ ລົດຈັກປະມານສອງຄັນ. ບ້ານເຮົາກະສາມາດຊື້ງົວມາລ້ຽງ ແລະກະມີດິນປະມານຫົກເຈັດຕອນນີ້ແຫຼະ ກະເປັນຂອງຕົນເອງ. ຈາກນັ້ນເຮົາກະຂະຫຍາຍເປັນຮ້ານໃຫ້ຄົນເຊົ່າ ໃນຈຳນວນສາມຮ້ານທີ່ຂ້າພະເຈົ້າໄດ້ເຮັດ ກະມີຄົນເຊົ່າເຂົ້າເຕັມໝົດ. ແຕ່ລະປີກະສາມາດເກັບລາຍຮັບໄດ້ປະມານ 36 ລ້ານນີ້ແຫຼະ ສະເພາະຮ້ານເນາະ. ບວກກັບຄ່າບ້ານພັກເກັບລາຍເດືອນນີ້ກະສາມາດບັນລຸໄດ້ 200 ຫາ 250 ລ້ານ. ຄັນມັນເປັນຄືນັ້ນ ເຮົາເຫັນວ່າວຽກໂຕນີ້ມັນກະງ່າຍ. ພາຍຫຼັງເຮົາອະນາໄມແລ້ວ ເຮົາກະຕອນແລງມີແຕ່ຖ້າຮັບແຂກ ເຫັນວ່າມັນພໍໄດ້ແລ້ວ ເຮົາກະສາມາດຂະຫຍາຍຕໍ່ອີກ. ສຳລັບບ້ານພັກນີ້ຂະຫຍາຍຕໍ່ອີກປະມານເກົ້າຫ້ອງ ແຕ່ວ່າອັນເກົ່າເຮົາກະ ມີແລ້ວ 17 ຫ້ອງ, ກະມີທັງຫ້ອງພັດລົມ, ຫ້ອງແອ. ກະມັນເປັນແນວນັ້ນ. ສຳລັບວຽກທີ່ເວົ້າມານີ້ ກະການບໍລິການກະສ່ວນຫຼາຍກະແມ່ນຄອບຄົວ, ເຮົາກະບໍ່ໄດ້ຈ້າງຄົນອື່ນ. ສາເຫດບໍ່ຢາກຈ້າງນີ້ກະ ໜຶ່ງມາກະແຂກຄົນມັນກະປົກກະຕິຄືຢູ່ເມືອງໃຫຍ່, ອັນນີ້ກະອາໄສແຕ່ຄອບຄົວ ລູກເມຍເປັນຜູ້ບໍລິຫານຕົວຈິງ. ຕົວເອງກະເວລາວ່າງຈັ່ງໄດ້ເຮັດ. ສຳລັບລູກຄ້າທີ່ມາໃຊ້ບໍລິການນີ້ ອັນໜຶ່ງມາແລ້ວກະແຂກທີ່ວ່າລົງມາເຮັດວຽກປະຊຸມ ຫຼືວ່າບັນດາບໍລິສັດໂຄງການທີ່ເຂົາເຈົ້າມາຂຸດຄົ້ນຖ່ານຫີນ ແລະກະປະຊາຊົນຈຳນວນໜຶ່ງທີ່ເຂົາເຈົ້າເຄີຍມາໃຊ້ບໍລິການຍາມເວລາເປັນງານບຸນເທດສະການຂອງເມືອງ ຫຼືວ່າເປັນງານໃຫຍ່ ເພາະວ່າແຂກສ່ວນຫຼາຍນີ້ຫຼາຍເນາະ, ບ້ານພັກທົ່ວເມືອງນີ້ບໍ່ສາມາດຕອບສະໜອງໄດ້ກັບແຂກ, ເຮັດໃຫ້ບັນຫາດັ່ງກ່າວນີ້ ຈຶ່ງໃຫ້ຂ້າພະເຈົ້າມີແນວຄິດລິເລີ່ມຢາກສ້າງຕື່ມ, ເພາະວ່າແຂກມັນມີບາງຊ່ວງ, ຊ່ວງຫຼາຍກະຫຼາຍ, ເຮົາເຫັນວ່າ ໂອ້ ແຂກມັນຫຼາຍ ມັນເຫຼືອ, ເຮົາຈັ່ງຄິດລິເລີ່ມຢາກສ້າງຕັ້ງຂຶ້ນໃໝ່ອີກ, ຄືເຫັນນຳກັນຫັ້ນແຫຼະ. ປັດຈຸບັນນີ້ກະກຳລັງໂບກສຳເລັດແລ້ວເນາະ ໃນບ້ານພັກໃນຈຳນວນເກົ້າຫ້ອງຫັ້ນ. ຖ້າມາທຽບໃສ່ໃນເມື່ອກ່ອນກັບປັດຈຸບັນນີ້ ກະຖືວ່າມີຄວາມແຕກຕ່າງກັນຫຼາຍ. ຝາກເຖິງບັນດາທ່ານເນາະ ຜູ້ໃດທີ່ມີຈິດໃຈຢາກສ້າງເສດຖະກິດຄອບຄົວເນາະ ເພື່ອໃຫ້ຄອບຄົວຕົນເອງມີຄວາມເຂັ້ມແຂງທາງດ້ານເສດຖະກິດ ກໍຂໍຝາກຝັງມາຍັງບັນດາທ່ານເນາະ. ອັນໃດທີ່ວ່າມັນເປັນຜົນປະໂຫຍດໃຫ້ແກ່ພວກເຮົາ ກໍຂໍໃຫ້ພວກທ່ານເອົາໄປນຳໃຊ້ ໄປໝູນໃຊ້ເປັນບົດຮຽນເຂົ້າໃນພຶດຕິກຳຕົວຈິງ ເພື່ອໃຫ້ຄອບຄົວຂອງພວກເຮົານີ້ພົ້ນທຸກ ອອກຈາກຄວາມທຸກຍາກຕາມທີ່ຂອງພັກລັດ. ພາຍຫຼັງສຳເລັດນີ້ ກໍຂໍເຊີນຊວນບັນດາທ່ານແຂກໄປໄທມາ ທັງໃກ້ ແລະ ໄກ ຖ້າວ່າໄດ້ມາເມືອງຕາໂອ້ຍ ກໍຢາກຂໍໃຫ້ພວກທ່ານມາໃຊ້ບໍລິການ. ທີ່ຕັ້ງບ້ານ ຕັ້ງຢູ່ບ້ານເທດສະບານເມືອງຕາໂອ້ຍ ແຂວງສາລະວັນ, ຈຸດໃຈກາງຂ້າງທະນາຄານພັດທະນາລາວ ຕໍ່ໜ້າຫ້ອງການສຶກສາເມືອງຕາໂອ້ຍ. ເບີໂທ 93412999. ຂໍຂອບໃຈ. ຂໍ້ສະດວກ, ສະຖານທີ່ເປັນຂອງສະຫາຍເອງ, ທີ່ຕັ້ງເຮືອນພັກແມ່ນຕິດທາງໃຫຍ່, ຢູ່ໃກ້ເຂດຊຸມຊົນ, ຢູ່ໃຈກາງເມືອງ ແລະ ເທດສະບານເມືອງ, ມີຜູ້ບໍລິຫານວຽກຕົວຈິງ. ການຄຸ້ມຄອງບໍລິຫານແມ່ນຄອບຄົວຂອງສະຫາຍເອງ, ສາມາດສ້າງລາຍຮັບໄດ້ຢ່າງສະໝ່ຳສະເໝີ ແລະ ຍັງສ້າງວຽກເຮັດງານທຳໃຫ້ຄົນພາຍໃນຄອບຄົວ. ຂໍ້ຫຍຸ້ງຍາກ, ແຮງງານໃນການບໍລິການຍັງມີໜ້ອຍ, ຖ້າຖືກຊ່ວງເທດສະການ, ງານບຸນຕ່າງໆ ຫຼື ແຂກຕ່າງເມືອງມາປະຊຸມເຂົ້າມາພັກ, ເຮັດໃຫ້ການບໍລິການຂ້ອນຂ້າງຫຼ້າຊ້າ. ອີກຢ່າງໜຶ່ງ, ກິດຈະການເຮືອນພັກໃນປັດຈຸບັນແມ່ນມີຫຼາຍ, ເຮັດໃຫ້ເກີດມີຄູ່ແຂ່ງທາງດ້ານທຸລະກິດຫຼາຍຂຶ້ນ. ທ່ານພັນໂທ ກີແກ້ວ ແສງສຸລິຍາ, ຮອງເລຂາຄະນະພັກຮາກຖານ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຕາໂອ້ຍ ແຂວງສາລະວັນ ໄດ້ຢັ້ງຢືນວ່າ. ໃນນາມການຈັດຕັ້ງ ຂໍຢັ້ງຢືນຮັບຮອງທ່ານພັນໂທ ບຸນທັນ ພອນທິບສະຫວັດ ຄະນະພັກ ຮອງກອງບັນຊາການປ້ອງກັນຄວາມສະຫງົບເມືອງຕາໂອ້ຍ. ສະຫາຍນີ້ກໍໄດ້ເອົາໃຈໃສ່ໃນການສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ ໂດຍເນັ້ນໃສ່ການບໍລິການເຮືອນພັກຖືວ່າເປັນຫຼັກໃນໄລຍະຜ່ານມາ, ໂດຍນຳໃຊ້ເວລາວ່າງ ແລະກະທຶນຮອນຂອງຄອບຄົວ ທີ່ໄດ້ຈາກການສະສົມທຶນຂອງຕົນເອງ ເພື່ອປະກອບສ່ວນສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນເປັນກ້າວໆ. ຈາກການຕິດຕາມຂອງຄະນະພັກ, ຄະນະບັນຊາພວກເຮົາ, ສຳລັບຄອບຄົວສະຫາຍນີ້ ຖືວ່າຜ່ານການດຳເນີນກິດຈະການ ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ. ມັນສະແດງອອກ ໜຶ່ງ ແລະ ມີທຶນຮອນເຂົ້າໃນການກໍ່ສ້າງກິດຈະການຕໍ່ເຕີມຈຳນວນ 10 ກວ່າຫ້ອງ, ແລ້ວກໍມີລົດກະບະຮັບໃຊ້ ແລ້ວກໍມີທຶນສົ່ງລູກໄປຮ່ຳໄປຮຽນ. ສຳລັບສະຫາຍພັນໂທ ບຸນທັນ ພອນທິບສະຫວັດນີ້ ກໍແມ່ນຜູ້ໜຶ່ງທີ່ມີຄວາມຈູບຈາວຫ້າວຫັນໃນການປະຕິບັດໜ້າທີ່ ເປັນແບບຢ່າງໃນການນຳພາພະນັກງານນັກຮົບ, ເພາະວ່າສະຫາຍນີ້ກະຊີ້ນຳວຽກງານພະລາທິການ, ຖືວ່າເປັນແບບເປັນຢ່າງໃນການນຳພາພະນັກງານເຮັດວຽກພະລາທິການ ແກ້ໄຂຊີວິດການເປັນຢູ່ນີ້. ສຳລັບວຽກການຈັດຕັ້ງກໍຖືວ່າມີຄວາມຈູບຈາວຫ້າວຫັນ, ເຮັດສຳເລັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້. ແລະ ະກະເປັນແບບເປັນຢ່າງໃນການສ້າງເສດຖະກິດຄອບຄົວ. ຂ້າພະເຈົ້າໃນນາມຕາງໜ້າຄະນະພັກ, ຄະນະບັນຊາກອງບັນຊາການ ປກສ ເມືອງຕະໂອ້ຍນີ້ ຂໍຮຽກຮ້ອງມາຍັງພະນັກງານນັກຮົບ ເວົ້າລວມເວົ້າສະເພາະ ກໍແມ່ນກຳລັງປ້ອງກັນຄວາມສະຫງົບເມືອງຕະໂອ້ຍນີ້ ຈົ່ງເອົາເປັນແບບຢ່າງໃນການສ້າງເສດຖະກິດ ແກ້ໄຂຊີວິດການເປັນຢູ່. ຖ້າວ່າທະຫານໃດມີຄວາມສົນໃຈຢາກສ້າງເສດຖະກິດ ກໍແນະນຳໃຫ້ມາຖອດຖອນບົດຮຽນອັນດີນຳສະຫາຍນີ້ ເພື່ອເປັນບ່ອນອີງເງື່ອນໄຂສ້າງເສດຖະກິດ ແກ້ໄຂຊີວິດການເປັນຢູ່ ນຳໃຊ້ເວລາວ່າງໃຫ້ເປັນປະໂຫຍດ ເພື່ອເຮັດໃຫ້ຊີວິດການເປັນຢູ່ຂອງຕົນເອງນີ້ນັບມື້ດີຂຶ້ນເລື້ອຍໆ. ທິດທາງແຜນການໃນຕໍ່ໜ້າ, ສະຫາຍແມ່ນຈະສືບຕໍ່ຮັກສາກິດຈະການທີ່ມີຢູ່ແລ້ວໃຫ້ດີຂຶ້ນກວ່າເກົ່າ, ຈະຂະຫຍາຍບ່ອນຈອດລົດໃຫ້ກວ້າງຂວາງຂຶ້ນ, ປັບປຸງການບໍລິການໃຫ້ວ່ອງໄວ ແລະ ໃຫ້ດີຂຶ້ນທັນກັບຄວາມຕ້ອງການຂອງລູກຄ້າ. ນອກນັ້ນຍັງສືບຕໍ່ກໍ່ສ້າງຫ້ອງພັກເກົ້າຫ້ອງໃຫ້ສຳເລັດ ເພື່ອຮອງຮັບໃຫ້ລູກຄ້າທີ່ມາໃຊ້ບໍລິການຢ່າງທົ່ວເຖິງ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຕ່າງໆ ທີ່ເຄື່ອນໄຫວພາຍໃນກົມໃຫຍ່ພະລາທິການ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພະລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້ຮົ່ມເຢັນ.